ຳລັບວິທີຕິດຕັ້ງແມ່ນ ຫຼັງຈາກເຮົາສົ່ງລິງເຮົາເນາະ ເຮົາກໍກົດເຂົ້າລິງ MediaFire ນີ້ ກົດເຂົ້າລິງມາກໍຈະມີອັນໜ້າດາວໂຫຼດ ໃຫ້ເຮົາກົດລູກສອນດາວໂຫຼດນີ້ເນາະ ກົດລູກສອນດາວໂຫຼດ ແລ້ວກໍລໍໃຫ້ມັນດາວໂຫຼດ ມັນຂຶ້ນແບບນີ້ ເຮົາກົດ Download Anyway ຕົວນີ້ເລີຍ ກົດດາວໂຫຼດ. ຫຼັງຈາກດາວໂຫຼດຮຽບຮ້ອຍແລ້ວເນາະ ເຮົາລໍຖ້າມັນ ໃຫ້ມັນດາວໂຫຼດ ມັນກຳລັງດາວໂຫຼດຂຶ້ນມາ. ໂອເຄ ຫຼັງຈາກເຮົາດາວໂຫຼດສຳເລັດແລ້ວເນາະ ບາດນີ້ເຮົາກໍໄປບ່ອນດາວໂຫຼດເຮົາ ໄປຫາບ່ອນຈັດການໄຟລ໌ເນາະ ເຂົ້າບ່ອນ My File ນີ້ ຫຼືວ່າພາສາໄທກໍຈະເປັນຈັດການໄຟລ໌ເນາະ ເຮົາເຂົ້າໄປ ແລ້ວເຮົາກໍໄປຢູ່ບ່ອນເຮົາດາວໂຫຼດ ອັນນີ້ເນາະ ເຮົາຊອກຫາບ່ອນເຮົາດາວໂຫຼດນີ້ ດາວໂຫຼດ ດາວໂຫຼດ ເຮົາກໍຈະເຫັນຂຶ້ນມາ ເຫັນບໍ່ ກິນໂພສເນາະ ສີແດງເລີຍເນາະ ເຮົາກໍກົດເຂົ້າໄປ ແລ້ວກໍຖ້າມັນຖາມວ່າໃຫ້ຕິດຕັ້ງຈາກບ່ອນອື່ນເນາະ ເຮົາຕ້ອງກົດຕັ້ງຄ່າມັນນີ້ Setting ເຫັນບໍ່ ກົດອະນຸຍາດຕົວນີ້ເນາະ ແລ້ວກໍກົດ Install ບາດນີ້ກໍກົດ Install Anyway ຕົວນີ້ ແລ້ວກໍລໍຖ້າຈົນກວ່າມັນຈະຕິດຕັ້ງສຳເລັດ. ຕົວນີ້ ຖ້າມັນທວງຂຶ້ນມານີ້ ເຮົາກໍບໍ່ຕ້ອງເຊັນເນາະ ເພາະວ່າເຮົາຕິດຕັ້ງຈາກອັນບໍ່ແມ່ນ Play Store ຫັ້ນນະ. ຕົວນີ້ຕິດຕັ້ງມັນຈະຊ້າໜ້ອຍໜຶ່ງ ເພາະເປັນໄຟລ໌ອັນນັ້ນເນາະ ແລ້ວກໍກົດ Open ສຳເລັດແມ່ນບໍ່? ຖ້າວ່າເຮົາບໍ່ຢາກກົດ Open ເຮົາກໍກົດ Done ນີ້ກໍໄດ້ ແລ້ວເຮົາກໍໄປເບິ່ງ ເຫັນບໍ່ ມັນກໍຈະມີແອັບຂຶ້ນມາ ກິນໂພສ ຕົວສີແດງຕົວນີ້ ຂຶ້ນມາ ຄັ້ງແລກເລີຍເຮົາໃສ່ເປັນແອັດມິນເນາະ ລະຫັດຜ່ານຈະເປັນ 123 ແບບນີ້ ແອັດມິນ ແລ້ວກໍ 123 ກໍກົດ Login ກົດ Login ຮຽບຮ້ອຍເນາະ ອັນນີ້ແອັບເຮົາກໍຍັງໃຊ້ງານໄດ້ເນາະ ແຕ່ວ່າ 1 ວັນໄປລາວຈະໃຊ້ບໍ່ໄດ້ ເຮົາມາເຂົ້າບ່ອນຂໍ້ມູນຮ້ານ ເຂົ້າໃນຂໍ້ມູນຮ້ານນີ້ເນາະ ຂໍ້ມູນຮ້ານ ເຮົາສັງເກດວ່າແອັບຂອງເຮົາຈະໝົດທົດລອງ 1 ວັນ ຖ້າເຮົາກົດກວດສອບສະຖານະນີ້ ເຫັນບໍ່ ກໍຍັງລໍຖ້າອະນຸມັດ ເຫັນບໍ່ ທີນີ້ເຮົາລໍຖ້າໃຫ້ແອັດມິນອະນຸມັດເນາະ. ຫຼັງຈາກແອັດມິນແຈ້ງວ່າແອັດມິນໄດ້ອະນຸມັດໃຫ້ແລ້ວ ເຮົາກັບໄປ ເຮົາອອກຈາກລະບົບເນາະ ອອກຈາກລະບົບແລ້ວເຮົາກໍເຂົ້າມາ ກໍເຂົ້າບັນຊີເກົ່າເຮົາເນາະ ແອັດມິນ 123 ແບບນີ້ ແລ້ວກໍກົດ Login ມາເຂົ້າຕັ້ງຄ່າເນາະ ແລ້ວກໍເຂົ້າມາຕັ້ງຄ່າຮ້ານ ຂໍ້ມູນຮ້ານນີ້ ຕົວນີ້ເຮົາກໍຈະເຫັນວ່າເປີດໃຊ້ງານແລ້ວ ອະນຸມັດຮຽບຮ້ອຍເນາະ ຕົວນີ້ກໍໃຊ້ງານໄດ້ຖາວອນເລີຍ ສຳລັບເຄື່ອງນີ້ເນາະ.